ນ້ອງອັນນ່າ ໂອ້ຍ ລອບກາບ ໃຫ້ເບິ່ງດູນີ້ ໝາກດຽວພໍບໍ່ ນີ້ ນະ ຖົງໃຫຍ່ ຖົງໃຫຍ່ໆນີ້ ໄຂມາເບິ່ງດູ ຖົງແດງໆນັ້ນເດ້ ໄຂອ້າງ FC ດູ ປ້າ ປີ້ງກັນໃນເສົາ ສະຫຼອງ ສະຫຼອງ ສະຫຼອງແສນວິວ ສະຫຼອງ 100,000 ວິວໄດ້ນີ້ ຮອດແລ້ວບໍ່ ຮອດໄດ້ ປ້າ ເຮີ້ຍ ເຮີ້ຍ ບໍ່ຈິດລາວວ່າລາວຊິສະຫຼອງ ລາວຊື້ M100 ພຸ້ນກວດລາວວ່າ ຍັງບໍ່ທັນຊື້ຕອນນີ້ ໄດ້ໂລກ່ອນ ພຸ້ນໆ ອ້າງ FC ເລີຍ ສອງໂຕນີ້ໂຕໃຫຍ່ ໂຕໃຫຍ່ໆ ປີ້ງໄກ່ເຊໂນ ໂຕເປ້ງໆເລີຍນີ້ ຄັບ ພະແນກສັບນີ້ ໄກ່ມານີ້ປະ ພະແນກສັບນີ້ ໃຫ້ອັນນົມໂອຍບໍ່ ພະແນກສັບນີ້ ບໍ່ຍາກດອກ ໄປເລີຍ ກາເບິ່ງ ຫຍັງແທ້ໂຕນີ້ ຜູ້ເສື້ອສີແດງຜູ້ໃດ ຊ່າງແກ້ວເພິ່ນສົມທົບບໍ່ນະ ພະແນກສັບມາ ຊ່າງແກ້ວສົມທົບ ລືມບອກລາວແດ່ ວ່າບໍ່ຈິດກໍຫາກໍຄຸຍກັບທາງສາແມ່ເພິ່ນມື້ຄືນນີ້ ສາແມ່ເພິ່ນບອກວ່າ ບໍ່ທັນຊື້ເລີຍ ໃນເລື່ອງຄວາມຢູ່ຄວາມກິນເນາະ ຮ້ອຍ ບັດນີ້ຢ່າຊະ ເນາະ ດຽວມີຊິໃຊ້ ຖືວ່າ ມີ ສະບາຍດີ ສະບາຍດີ ບ່າວບອນ ສະບາຍດີ ບ່າວບອນ ມາຍອມເບິ່ງດູ ໂອ້ຍ ທໍ່ ເອົ້າ ຢູ່ໃສສາວບໍ່ຄຳ ອັນນີ້ແຫຼະຍໍໃຫ້ຊ່າງຍໍ ແມ່ນບໍ່ ໂອ້ ເຮັດໃຫ້ຄຽດທວນໆແທ້ ນີ້ເປັນຕາແຊບແທ້ ໝາກຄຸງ ໝາກຄຸງ ໂອ້ ຄັກແລ້ວໝາກຄຸງ ຕຳໝາກຄຸງ ຮະ ຄືກິນຫຍັງວະ ໄຂ່ປາແດກບໍ່ ຄືກິນຈີ່ຈັ່ງໃດຈັ່ງໜຶ່ງ ແມ່ນໆໆ ຈີ່ໜັງເດ້ນີ້ ກິນຈີ່ໜັງ ເບິ່ງ ຂ້ອຍໄປເບິ່ງກ່ອນ ກິນບໍ່ຈ້ອຍ ເອົ້າ ສະບາຍດີ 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 ປີ້ງໄກ່ຕຳບັກຫຸ່ງມື້ນີ້ ປີ້ງໄກ່ ຕຳບັກຫຸ່ງ ມາສູ່ຊ່າງ ແມ່ນ ນ້ຳເຢັນໆ ນ້ຳເຢັນໆ ວ່າແຕ່ຊ່າງ ແລະ ທີມງານເຮົາຄືກັນແຫຼະ ພ້ອມ ທີມງານພ້ອມ ທີມງານພ້ອມເນາະ ກັນ ກິນນຳກັນ ນຳກັນ ນຳກັນ ໄປໆໆ ໄປເບິ່ງກ່ອນໄປ ອາດຊິມາຊ່ວງທ່ຽງ ທ່ຽງມາພໍດີກິນເຂົ້າເດ້ນະ ບໍ່ຈິດນະ ວຽກການງານຍັງບໍ່ເຮັດ ກິນກ່ອນແຫຼະ ກ່ອນຄ່ອຍດຳເນີນການ ໄປຊະໄປເນາະ ໄປໆ ອໍ ໂຕ ອໍ ທັກທາຍສະບາຍດີເດີພີ່ນ້ອງເດີ ນະ ເປີດພາບມາກໍຢູ່ທີ່ບ້ານທີ່ເຮືອນນ້ອງກະແຕໂລດໄດ໋ ບາດນີ້ ມາ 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 ເອົາເລີຍ ເອົາກັນເລີຍ ສະບາຍດີ ສະບາຍດີ ເຮັດເລີຍ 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 ປີ້ງໄກ່ ແມ່ນແລ້ວ ແມ່ນແລ້ວ ໃຜຊິໂຊສີມືມື້ນີ້ ໃຜຊິໂຊສີມື ສອງສາວນີ້ບໍ່ ໂຊສີມື ເອົາ ເທໃສ່ເລີຍເນາະ ໂຊໃຫ້ໄດ້ຢູ່ ທຳໃຫ້ໄດ້ ທຳໃຫ້ໄດ້ເນາະ ແມ່ນ ຈັດການເລີຍ ມັນມີຜູ້ບອກອີກ ບອກ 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 ບໍ່ໃຫ້ບອກນະ ຂໍແຕ່ ດຳເນີນການມື້ນີ້ໄດ້ບໍ່ນີ້ ມາຄຸຍໄວ້ກ່ອນບໍ່ ລາວຍາດ ລາວຢາກໃຫ້ມາເຮັດພີ້ບໍ່ ສອງດອງຊິຖຽງກັນອີກແລ້ວວ່າ ຜິດກັນອີກແລ້ວຕິ ເນາະ ເນາະ ຍັງບໍ່ທັນໄດ້ເປັນຫຍັງກັນເດ້ ຜິດກັນຕັ້ງແຕ່ລູກຍັງໄດ້ເກີດ ມາສອງຄົນ ມາສອງຄົນມື້ນີ້ ແຕ່ບໍ່ແຊນຄືເກົ່າ ເພິ່ນວ່າລາວມາກະເນັ້ນມາຊ່ວງແລງ ເວລາເກົ່າເນາະເພິ່ນເນາະ ນີ້ກະມາເບິ່ງກ່ອນເນາະ ໂອ້ຍ ໄວດີເນາະ ຖ້າເຈົ້າຊື່ໄດ້ຄື ເນາະ ໂອ້ໂຫ ມາຊະມາເນາະ ເປັນຖ້າກະລຸຍເລີຍບາດນີ້ຕິ ລຸຍຊະເນາະ ເດີວ່າກິນເຂົ້າບໍ່ ກິນເຂົ້າກ່ອນ ກິນເຂົ້າກ່ອນ ບໍ່ໄຫວແລ້ວ ບໍ່ໄຫວແລ້ວ ກິນເພີ່ມເລີຍ ໄອ້ແປ້ຄັກ ເສີມມາມ່າເຂົາແລ້ວນະ ກິນເຂົ້າ ກິນເຂົ້າ ພີ່ນ້ອງເອີຍ ພໍດີ 12 ໂມງພໍດີເນາະ ເປະເລີຍເນາະ ເປະເລີຍ ຊ່ວງເຊົ້າບໍ່ທັນຢາກ ມາແຕ່ເຊົ້າບໍ່ ຫັ້ນນາ ເນາະ ວ່າຕອນເຊົ້າວ່າບໍ່ກິນເນາະ ມັນກໍຢາກເຂົ້າຕິລະບາດນີ້ ເບິ່ງເດີເນາະ ລະວັງຖືກປັກໄຟເດີເນາະ ຖືວ່າອັນນີ້ຊິອັນນັ້ນເນາະ ນີ້ເນາະ ຕົວນັ້ນແດ່ ແລ່ນໃສ່ຕົວນີ້ແດ່ເນາະ ຈວດຈາດ ເອົາຕົວນັ້ນກ່ອນ ມີແຕ່ວ່າໃນເລື່ອງປູນນີ້ ເຮົາໄລ່ເຜື່ອລະຂົວນຳນີ້ເດີ ຈົ່ງໄວ້ ຈົ່ງໄວ້ແດ່ນະ ເພາະວ່າ ລຸຍຕົວນັ້ນແລ້ວກ່ອນ ບໍ່ ສົມມຸດວ່າປະເພດພວກທີ່ຮອບຂ້າງຫັ້ນນະ ເຮົາເອົາແຕ່ທາງໜ້າກ່ອນ ແຕ່ທາງໜ້າກ່ອນ ເພາະວ່າ ຄືເວົ້າແດ່ແຫຼະພີ່ນ້ອງເອີຍ ງົບປະມານເຮົາມັນໄດ້ຊ່ຳນີ້ເດີພີ່ນ້ອງເດີ ໃນຄວາມເປັນຈິງເຮົາກໍຢາກໃຫ້ຂອງເພິ່ນອັນນັ້ນຢູ່ດອກ ພຽງພໍຢູ່ເນາະ ແມ່ນໆ ແຕ່ວ່າຄືຈຸດປະສົງເຮົານີ້ຄືໄວ້ໃສ່ລະຂົວເນາະ ລະຂົວ 19 ຕົ້ນ 19 ຕົ້ນ ແຕ່ວ່າມັນຊິຢູ່ໃນຈັກສອບອະ ເຂົ້າຕົ້ນ. ແມ່ນ. ປະມານສາມ ສາມສອບເນາະ. ລອງເບິ່ງເນາະ ກະລອງເຮັດເທື່ອນີ້ໃຫ້ມັນພໍກ່ອນຫັ້ນແຫຼະ. ໂບກມັນຍັງຊິໂບກບໍ່? ແມ່ນ ແມ່ນ ໂບກໃຫ້ມັນພໍກ່ອນ. ເພາະວ່າຖ້າແມ່ລາວກໍຖາມມາຢູ່ວ່າ ມັນຊິພໍຢູ່ບໍ່ລູກເນາະ. ຄຳວ່າມັນເຫຼືອແດ່ ກໍຍາດມາໃສ່ໂຕອັນນັ້ນລະຄົວນຳວ່າຊັ້ນນະ. ກໍລອງເບິ່ງເນາະ ລອງເບິ່ງ. ມີແຕ່ວ່າເຮົາຊິໂບກໃຫ້ມັນພຽງພໍ ແລ້ວກໍທາງໜ້າໃຫ້ມັນພຽງພໍ ແລ້ວກໍຖ້າມັນເຫຼືອເທົ່າໃດເຮົາກໍຊິດຶງໃສ່ອັນນ່າລະຄົວເດີພີ່ນ້ອງເດີເນາະ. ສ່ວນເທຮອບຂ້າງນີ້ ເອົາ ດຽວເຮົາຈັ່ງວ່າໃໝ່ເນາະ ຈັ່ງວ່າໃໝ່ ເອົາຕົວມັນສຳຄັນກ່ອນ. ເວົ້າໄປເວົ້າມາຊ່າງແກ້ວກໍເບິດແຮງແລ້ວເນາະ. ສຽງເລີ່ມຄ່ອຍເຂົ້າ ຄ່ອຍເຂົ້າເລີຍຕິ. ເຊົ້າບໍ່? ສຽງຄ່ອຍເຂົ້າ ຄ່ອຍເຂົ້າເດ້ເນາະ. ເນາະ ຊັ້ນແຫຼະ ຊັ້ນແຫຼະ. ເອົາ ກິນນ້ຳເຢັນໆກ່ອນ ກິນນ້ຳເຢັນໆກ່ອນ. ນ້ຳເຢັນມັນກໍເຈັບແຮງຄໍແຮງ. ອັນນະ ກິນນ້ຳເຢັນກໍບໍ່ໄດ້. ຄໍນ້ອຍກ່ອນນ້ຳແຂງນະ. ກິນນ້ຳທຳມະດາ. ຄວນຢ້ານນ້ຳແຂງລະ. ຢ້ານນ້ຳແຂງເລີຍບັດ. ຢ້ານນ້ຳແຂງ. ພໍດີຊື້ປີ້ງໄກ່ເນາະ ປີ້ງໄກ່ມາ ກໍຖ້າແມ່ເພິ່ນຫັ້ນແຫຼະພີ່ນ້ອງເອີຍເນາະ. ເງິນຂອງຖ້າແມ່ເພິ່ນຫັ້ນແຫຼະ ພໍໄດ້ກິນຊ່ອຍຊ່າງພີ່ນ້ອງເອີຍເນາະ. ກໍຖືວ່າເປັນງານທີ່ເຮົາຮັບຜິດຊອບ. ສ່ວນທາງບ່າວແອນນີ້ກໍ ເອົ້າ ຂຶ້ນຢູ່ກັບບ່າວແອນເພິ່ນນະບາດນີ້ເນາະ. ແມ່ນ. ກະເບິ່ງໄປພີ່ນ້ອງເນາະ ວ່າຊິຈັ່ງໃດ. ໄປ ເຮົາໄປເບິ່ງອັນນັ້ນກ່ອນພີ່ນ້ອງເນາະ. ຄັນວ່າບໍ່ມີ ຄັນວ່າເບິດແຮງກະເຊົາເມື່ອຍກ່ອນກໍໄດ້ເດ້ ຊ່າງແກ້ວເອີຍເນາະ. ພັກຜ່ອນກ່ອນ ບໍ່ເປັນຫຍັງວ່າຊັ້ນເນາະ. ນີ້ທັງນ້ອງບອຍ ຊ່າງບອຍ ຊ່າງບອຍ ສະບາຍດີນ້ອງ ສະບາຍດີ. ສະບາຍດີ. ເຈົ້າເພິ່ນເກັບຄວາມລະອຽດໄວ້ເດ້ນີ້ເນາະ. ເກັບຄວາມລະອຽດໄວ້. ລອງເບິ່ງ ລອງເບິ່ງ ຊິເອົາເຂົ້ານີ້ວ່າຊັ້ນນະ ພີ່ນ້ອງເອີຍເນາະ. ເອົາ ຖືວ່າກໍ່ແລ້ວມື້ນີ້ນະ ຄຳ ບໍ່ຄຳເອີຍນີ້ ບໍ່ ໂຕນີ້ນະ ເບິ່ງ ຂໍອະນຸຍາດ ຂໍອະນຸຍາດ ຂໍອະນຸຍາດ. ແມ່ງ. ໄວດີເນາະ. ຄືຝານີ້ນະ ຂອງມື້ວານນີ້ເນາະ. ບໍ່. ນີ້ຕອນນັ້ນ ອັນນີ້ຈະເປັນມື້ນີ້ເລີຍນີ້ ມາຊິ ຂ້າງນີ້ກັບຂ້າງນັ້ນເນາະ. ແມ່ນໆ. ບັດນີ້ກໍ່ທາງໜ້າພີ້ບັດນີ້. ແມ່ນ ກໍ່ທາງໜ້າ. ລືມໄປ ບໍ່ຄຳໄປ ພາຊ່າງເພິ່ນໄປເອົາຂອງນັ້ນໄປ. ເອົາ ເອົາ ຕໍ່ແປັບເອົາ ໃສ່ນ້ອງຈ້ອຍ. ເພິ່ນເຕະພີ້. ໄປໃສ ໄປລົດ. ຊ່າງຈ້ອຍ. ມາ ມາໃຫ້ຊ່າງຈ້ອຍມາ. ສະບາຍດີ. ພາໄປແກ່ໄປເບກເອົາທໍ່ເຮົາ ອັນນ່າ ສະໂພກບໍ່ຈິດເບິ່ງນຳນີ້ ບໍ່ມີໃດ ມື້ຫຼັງໃສ່ນຳຫຼັງກໍໄດ້ເນາະ. ບໍ່ເປັນຫຍັງ. ຊື້ນີ້ມາພີ່ນ້ອງເອີຍເນາະ. ດຽວມື້ອື່ນຊິຊື້ອັນນີ້ເດ້. ສະໂຄກບໍ່? ດຽວມື້ອື່ນຊິຊື້ໂຕຊິໂນເລີຍພີ່ນ້ອງເອີຍ ເພາະວ່າໃສ່ໂຕງໍກັບຕໍ່. ບໍ່ໄດ້ມີຫຍັງບໍ່ຢູ່ລົດເຮົາ? ບໍ່ມີເບິດລະ. ຍັງຢູ່ ໄປກ່ອນເດີ ໄປເອົາໂທລະສັບ. ປະໂທລະສັບຢູ່ໃນລົດເລີຍ ຮ້ອນຄັບ. ຖືວ່າລວດເລັວພີ່ນ້ອງ ທັນໃຈເນາະ ໄວຄັກຂະໜາດ. ເອົາແຊບໆເດີນ້ອງແຕເດີ. ໃສ່ແປ້ງນົວຫຼາຍໆເລີຍ ແຊບໆ ໃສ່ແປ້ງນົວຫຼາຍໆ. ອັນມັນເປັນໝາກມ່ວງ ແມ່ນໝາກມ່ວງຕິ ໝາກຫຸ່ງ ໝາກຫຸ່ງຕັນບໍ່? ແມ່ນ ລົງຕະຫຼາດ ລົງຕະຫຼາດ. ມື້ເຊົ້ານີ້ກໍລົງຕະຫຼາດ ແບບນີ້ນີ້ເນາະ. ເຫັນບໍ່ ຊ່າງແກ້ວ ເບິດເທົ່ານີ້ເນາະ ທໍ່ນີ້ເນາະ. ທໍ່ນີ້ເບິດເທົ່ານີ້ ເປັນຊິໄດ້ເຈາະມື້ນີ້ເລີຍບໍ່? ເບິດຈັ່ງໃດ? ມັນຍັງອ່ອນຢູ່ເນາະ. ມັນເກະກະກັນ ເກະກະກັນ ໂບກແລ້ວ. ເອົາໂບກກ່ອນບໍ່? ອໍ ມັນແລ້ວໄປແຕ່ລະຢ່າງກັນເນາະ. ມື້ນີ້ຊິໂບກບໍ່? ຕາມຂັ້ນຕອນ. ໂບກຕົວແລງ. ບັດທີນີ້ ກະວ່າຍັງຈັກມື້ບັດນີ້ ເຫັນສະພາບແບບນີ້? ກໍວ່າບວກມື້ໜ້າຈະແລ້ວ. ບວກມື້ແລ້ວ. ມື້ຮືແມ່ນສຳເລັດເລີຍ. ມື້ຮືແມ່ນສຳເລັດ ພີ່ນ້ອງເອີຍເນາະ. ມື້ວັນຈັນ ມື້ວັນພຸດເນາະ ວັນພະຫັດ. ມື້ວັນພະຫັດພໍດີແລ້ວເລີຍ. ແມ່ນ ໃນຊ່ວງນີ້ເນາະ ໃຊ້ໄດ້ນະ. ເບິ່ງພຽງຫາຕ້ອງກິນແລ້ວ ຊົມໄປນຳກັນເນາະ ຊົມໄປນຳກັນ. ນ້ອງທອງກໍມາມື້ນີ້ແຫຼະ ອັນນັ້ນໄປປຸກຖຽງນ້ອງດາວ. ປຸກຖຽງບໍ່? ປຸກຖຽງນ້ອງດາວ. ມີຜູ້ຊ່ວຍນ້ອງດາວ ເລີຍໃຫ້ນ້ອງທອງໄປປຸກ. ຖືວ່າການງານພີ່ນ້ອງເນາະ ໃຫ້ແບ່ງປັນກັນ. ອາໄສຊ່າງເດ້ ນ້ອງທອງເລີຍຈີບເສົາຈີບຫຍັງ. ເອົາ ພໍໄດ້ຢູ່ເນາະເພິ່ນນະ. ພໍໄດ້ຢູ່. ສ່ວນນ້ອງສະຫຼາບໍ່ໄຫວ ເປັນໄຂ້. ເປັນໄຂ້ບໍ່? ໄຂ້ພຸ້ນນະ. ມາເຮືອນເປັນໄຂ້. ມາເຮືອນໄຂ້ແຕກ ໂອ້ຍເນາະ. ເຂົ້າໃໝ່ປາມັນ. ມັນແດດເນາະ ເຂົ້າໃໝ່ປາມັນ. ຈັກຟ້າແດດມາເນາະ. ໂອ້ຍ ຢອກລາວທຸກຄົນ ພີ່ນ້ອງເອີຍເນາະ. ມັນບໍ່ເຄີຍໄປໄກ ພີ່ນ້ອງເນາະ. ແມ່ນ. ໄຄຢູ່ບໍ່ ນົກທັງສອງ. ແລ້ວມັນກໍຊິຕໍ່ກັນໄດ້ໄປມາເດ້ ລະວັງດີໆ ເພາະວ່າ ໄຂ້ຫວັດເນາະ. ແມ່ນ ສ່ວນມາກບໍ່ ຂໍອະນຸຍາດນຳຄຳບໍ່ຈິດເປັນຈັ່ງທີ່ສາມີນາກໍເປັນ ພວກເຮົາຢູ່ໃກ້ກັນເດ້ ເຮົານອນອັນນ່າຫ້ອງດຽວກັນເນາະ ມັນເປັນ. ໂອເຄ ພີ່ນ້ອງ ຖືວ່າຊື້ທໍ່ມາເນາະ ຊື້ທໍ່ມາແລ້ວກໍຊິອັນນ່າໃຫ້ຊ່າງເພິ່ນລົງມື ແລ້ວກະເບິ່ງໄປວ່າມັນຊິຈັ່ງໃດ ຖືວ່າສຳເລັດເນາະ ສຳເລັດແລ້ວໃນເລື່ອງການກໍ່ມື້ນີ້ແນວໃດກໍໄດ້ ພີ່ນ້ອງເນາະ ລໍຕິດຕາມຮັບຊົມເບິ່ງ ລໍຕິດຕາມຮັບຊົມເບິ່ງ. ນ້ອງກຳລັງຫໍ່ໝາກຫຸ່ງຢູ່ ພີ່ນ້ອງເອີຍເນາະ ລົງໄປ ເຮົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ສອບ. ຍັງ 11 ສອບ ໄດ້ 11 ສອບເຄິ່ງເນາະ. ຕົວນີ້ກໍຊິກໍ່ແນວເນາະ ກໍ ລີເປເລີຍ ລີໝົດເນາະ. ໂບກນີ້ເປັນໃດກໍ ອັນນ່າ ຝາລະສອບບໍ່? ບໍ່ຮອດບໍ່? ດຽວສອງຝາ ສອງຝາຕໍ່ສອບເນາະ ທັງໃນທັງນອກ ໜຶ່ງ ສອງ ສາມ ສີ່ ເນາະ ໜຶ່ງ ສອງ ສອງຝາຕໍ່ສອບໜຶ່ງ ໜຶ່ງ ສອງ ສາມ ໂອ້ຍ ໄດ້ຢູ່ ຫຼັກຂົວສາມສອບກັບທີ່ທາງໜ້າໄດ້ຢູ່ ໜ້າຈະໄດ້ຢູ່ ພີ່ນ້ອງເອີຍເນາະ. ເບິ່ງໄປ ເປັນຈັ່ງໃດເລື່ອງໄມ້ເດ້ ເລື່ອງໄມ້ໂຕໜ້າ 12 ນະ ເຂົາເຈົ້າຍັງບໍ່? ຍັງບໍ່ທັນວ່າເນາະ ບໍ່ທັນວ່າກັນ. ຄືໃດ? ເພິ່ນຊິໂອນເດ້ ໃຫ້ໂອນວ່າຊັ້ນ. ແທນທຶນ ແທນທຶນ ບໍ່ຈິດກໍຊິໄດ້ເອົາເງິນສ່ວນນັ້ນມາຊື້ຢາປົວນຳ ຊື້ຢາປົວນຳ ແລ້ວກໍເວົ້າໄປຊ່າງມັນພໍອັນໃດກໍຊື້ອັນນັ້ນເນາະ. ແມ່ນ. ພໍອັນໃດກໍຊື້ອັນນັ້ນ. ບລັອກນີ້ກໍໜ້າຈະໂອນເລີຍ. ບລັອກນີ້ໜ້າເບິດແລ້ວ ສຳລັບບໍ່ຈິດວ່າເບິດແລ້ວເນາະ ມັນກໍເບິດເທົ່ານີ້ແຫຼະ ມີແຕ່ວ່າຄືກັນ ໂອນຊື້ເຄື່ອງເນາະ ຊື້ເຄື່ອງຕໍ່. ແມ່ນ ໂອນຊື້ເຄື່ອງຕົວນີ້ແຫຼະ ຍັງມີເນາະ ເພາະວ່າບໍ່ຈິດກໍບອກທຳໄມ ແບບໃດ? ຮະ? ເອົາ ເພາະອັນນີ້ບໍ່ຈິດຊື້ມາເດ້ ຊື້ມາເລີຍ ຊື້ມາເລີຍ ເບົາແອນບໍ່? ເບົາແອນເພິ່ນຊິຮັບບໍ່? ເບົາແອນເພິ່ນຊິຊື້ຕໍ່. ກັບໄມ້ກັບຕອກຊິບໍ່? ແມ່ນ ກໍ ພໍດີເລີຍ ເນາະ ແນວໃດກໍຊ່ອຍນ້ອງເພິ່ນຄືເກົ່າຢູ່ແລ້ວນະ ພີ່ນ້ອງເອີຍ. ບໍ່ຈິດກໍຊິເວົ້າແບບງ່າຍໆ ບໍ່ຈິດຊິຂາຍໃຫ້ເບົາແອນ ແລ້ວເອົາເງິນສ່ວນນັ້ນມາຊື້ອັນນ່າ ໜ້າເສົາບາດນີ້ ຊື້ເສົາ ຊື້ຕົວທີ່ມັນບໍ່ພໍຫັ້ນແຫຼະເນາະ. ກະໄດ້ຢູ່ດອກພີ່ນ້ອງເອີຍເນາະ. ເຮັດແນວໃດກໍຊ່ອຍນ້ອງໆເພິ່ນຄືເກົ່າພີ່ນ້ອງເດີ. ແມ່ນ ເນາະ ແມ່ນ. ມາ ໄປອັບເດດເບິ່ງນ້ອງໃນຄົວກ່ອນ ໃຫ້ແຊງໆເພິ່ນພັກຜ່ອນ. ເຊບແຕ່ ເອົາແບບແຊບໆ ອັນນີ້ຊ່າງແກ້ວຈັ່ງໃດນີ້? ເຮັດແບບຜົມລົ້ນລຸດ. ຮະ? ຊື້ຕຳມາເພີ່ມ. ຕຳທົ່ວ ແກ້ວຊື້ຕຳມາເພີ່ມເຫລອ? ຕຳທົ່ວທີບບໍ່ຈັກຫັ້ນ. ຕຳທົ່ວທີບ. ບໍ່ແມ່ນຕຳມົ້ວເດ້ ຕຳທົ່ວທີບທົ່ວແດນ. ຮ້ານສາມແຍກ. ສົມທົບບໍ່ນີ້? ສົມທົບ ສົມທົບ ສົມທົບຜູ້ໃຫຍ່ເພິ່ນເອີຍເນາະ. ທີຫຼັງກໍບໍ່ຊື້ກໍໄດ້ ບໍ່ຊື້ກໍໄດ້ ຖ້າຍັງຢູ່ໃນອັນນ່າງານບໍ່ຈິດເດີ. ຖ້າຍັງຢູ່ໃນງານບໍ່ຈິດບໍ່ຊື້ກໍໄດ້. ເອົາກໍບໍ່ຈິດແຫຼະນີ້. ເພາະວ່າທາງແມ່ເພິ່ນ ບໍ່ຈິດ ເມື່ອວານນີ້ເພິ່ນຖ້າເຈົ້າຕົນ 1 ໂມງເດ້. ວານນີ້ມາຄ່ຳບໍ່? ໂອ້ ມາແຕ່ເຊົ້າໂພດວານ. ເປັນໃດ ມາສວຍ ມາສວຍ. ມາເຊົ້າໂພດ. ເຊົ້າເນາະ ເອີ ເຊົ້າເນາະ. ເອີ ກັບຊ່າງເພິ່ນບໍ່ຄ່ອຍກິນເຂົ້າເຊົ້າປານໃດເນາະ. ມື້ອື່ນບໍ່ ມື້ນີ້ມັນຕະຫຼາດນັດແດ່ ພະເອກ ເນາະ. ສະບາຍດີ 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 ມາ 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 ຊິເຮັດຫຍັງ? ມາຍຳ ໃຫ້ອັນແນວຂູດບໍ່ໄດ້ມີບໍ່? ບໍ່ ບໍ່ ເອົາແບບນີ້ແຫຼະ ຂູດນະ ມັນອັນນັ້ນ ຈຶ່ງແຊບເນາະ. ມັນຈາງເນາະ ມັນຈາງກັບມັນເສັ້ນອ່ອນພີ່ນ້ອງ. ອັນນີ້ແຄ່ນີ້ ຂູດເນາະ. ເອີ ໃຫ້ນ້ອງອັນນ່າ ໂອ້ຍ ລອບກາບ ໝາກດຽວພໍບໍ່? ນີ້ ນະ ຖົງໃຫຍ່ ຖົງໃຫຍ່ໆນີ້ ໄຂມາເບິ່ງດູ ຖົງແດງໆນັ້ນເດ້. ເອີ ໄຂອ້າງ FC ດູ. ປ້າ ປີ້ງກັນໃນເສົາ. ສະຫຼອງ ສະຫຼອງ ສະຫຼອງແສນວິວ ສະຫຼອງ 100,000 ວິວໄດ້ນີ້. ຮອດແລ້ວບໍ່? ຮອດໄດ້ ປ້າ ເຮີ້ຍ ເຮີ້ຍ ບໍ່ຈິດລາວວ່າລາວຊິສະຫຼອງ ລາວຊື້ M100 ເພິ່ນກວດລາວວ່າ. ເອີ ຍັງບໍ່ທັນຊື້ຕອນນີ້ ໄດ້ໂລກ່ອນ. ພຸ້ນໆ ອ້າງ FC ເລີຍ. ເອີ ສອງໂຕນີ້ໂຕໃຫຍ່ ເປັນໂຕໃຫຍ່ໆ ປີ້ງໄກ່ເຊໂນ ໂຕເປ້ງໆເລີຍນີ້. ຄັບ ພະແນກສັບນີ້ ໄກ່ມານີ້ບໍ່? ພະແນກສັບນີ້ໃຫ້ອັນນົມໂອຍບໍ່ ພະແນກສັບນີ້? ບໍ່ຍາກດອກ ໄປເລີຍ ກາເບິ່ງ ແມ່ນແທ້ໂຕນີ້ ຜູ້ເສື້ອສີແດງຜູ້ໃດ? ຊ່າງແກ້ວເພິ່ນສົມທົບມານະ ພະແນກສັບນະ ຊ່າງແກ້ວສົມທົບ ລືມບອກລາວແດ່ ວ່າບໍ່ຈິດກໍຫາກໍຄຸຍກັບທາງສາວແມ່ເພິ່ນມື້ຄືນນີ້ ສາວແມ່ເພິ່ນບອກວ່າ ເອີ ບໍ່ທັນຊື້ເລີຍ ໃນເລື່ອງຄວາມຢູ່ຄວາມກິນເນາະ. ເພິ່ນວ່າຢາກກິນຕຳບັກຫຸ່ງ ວ່າໂທຖາມບໍ່ຈິດນະວ່າເຂົາມາແລ້ວບໍ່? ພໍບໍ່ ພໍຢູ່ບໍ່? ອັນນີ້ມາ ມາ ມາ ອ້າຍຊ່ອຍກໍໄດ້ ໃສ່ ແນວລອກເດ້. ເອົາບ່ວງນີ້ຂູດເອົາ ບ່ວງຂູດເອົາ ແບບປະເພດບ່ວງ ບ່ວງຂູດໄດ້ບໍ່ເດ້ນະ ຊ່ອຍນ້ອງແຕກ່ອນພີ່ນ້ອງເນາະ. ໂລດເດືອກິນຈຶ່ງວ່າອີ່ມນ້ອງແຕເອີຍ ມື້ອື່ນຊື້ກິນໃໝ່ ເພາະວ່າຊ່າງເຮົາມັນຫຼາຍຄົນພີ່ນ້ອງເອີຍເນາະ ເຮົາຕ້ອງຄິດເຫັນຕົວນີ້ເຂົ້າມາ ດຽວຈັ່ງວ່າມັນບໍ່ນັ້ນ. ແກງໜໍ່ໄມ້ມື້ຄືນນີ້ນ້ອງກິນອີ່ມ ນ້ອງໄປຫາມາກິນ ເນາະ. ຫາງ່າຍຫາດາຍແທ້. ເອົາອອກໄປນອກ ໄປເຮືອນຍ່າເດ້. ເອີ ໜໍ່ໄມ້ເພິ່ນປູກໄວ້. ຕົ້ມໄວ້ຮຽບຮ້ອຍແລ້ວອະ. ຊອຍກ່ອນພີ່ນ້ອງເນາະ. ເຮືອນຫຼັງນີ້ແມ່ນບໍ່? ແມ່ນບໍ່? ຂູດໄວ້ນີ້ໄວ້ນີ້ເດ້. ນີ້ເຮືອນກໍ່ລະ ນີ້ໃກ້ໆເຮືອນກໍ່ນີ້. ແມ່ນແນວບໍ່ຄິດຢູ່. ນ້ອງຄືງ່າຍເດີບັດນີ້. ໂອ້ ຄຸນກໍແມ່ນເຮັດກິນນີ້ຈັກນັ້ນກໍເນາະ. ຈັກນັ້ນເຮັດກິນຄືກັນຫັ້ນແຫຼະ. ໂອ້ຍ ທ່ຽງແລ້ວເດ້. ນ້ອງເພິ່ນມີຕົ້ມໝີ່ສອງສາມມື້. ເມນູເສັ້ນ ເຮົາໄປຍັງຊິເສັ້ນຄືກັນເນາະ ສັກມື້ ເນາະ. ບໍ່ໄດ້ນີ້ແຫຼະ. ເພິ່ນເຮົາກິນຫຼາຍ ແບບເພິ່ນກິນທີໜຶ່ງກໍແຊບໄດ້ບັດນີ້. ເອີ ພີ່ນ້ອງເບິ່ງກັນ ເບິ່ງກັນ. ຍັງກິນເລື້ອຍເດ້. ແຊບ. ຈະອອກເປີດໄດ້ແບບນີ້. ມື້ອື່ນ ມື້ວັນພຸດເນາະ ວັນພຸດນີ້ໜ້າຈະມາແຕ່ເຊົ້າຢູ່ເດີ. ມື້ອື່ນນີ້ບໍ່ຕ້ອງຊື້ກໍໄດ້ຂອງກິນເດີ. ດຽວຊິເປັນອາຫານ ສົມມຸດວ່າອ້າຍຊື້ປາທູມາ ເຈົ້າຊິເຮັດແນວໃດກິນ? ອ້າຍເອົາປາທູມາ ເຈົ້າຊິເຮັດແນວໃດກິນ? ປີ້ງບໍ່? ປີ້ງເອົາ ປີ້ງຫຼືທອດ? ເອົາທອດເອົາເນາະ. ປີ້ງສົດນ້ຳເອົາ ປີ້ງສົດນ້ຳເອົາ. ດຽວຊິເອົາມື້ອື່ນນີ້ ເພາະວ່າ ເອົາວຽງ ໂຊສີມືເດີເຈົ້າ. ນ້ອງແຕນະ ໃຜຊິໃຫ້ອັນຊາຍເຮັດກັບ ເຢັນວ່າຊິດອກ ປາດໄດ້ນີ້ ປາດໄດ້ຕິ. ຈັກໜ້ອຍເມຍຂ້ອຍເຫັນຄລິບ ຈັກໜ້ອຍລາວຊິຮ້າຍ ລາວບໍ່ເຄີຍໃຊ້ຂ້ອຍເຮັດກັບເຂົ້າຈັກເທື່ອ. ເອີ ຂ້ອຍກໍຄືກັນໄດ໋. ລາວເຫັນລາວກໍຊິໃຊ້ເຈົ້າແຫຼະບາດ. ຂ້ອຍຄືກັນໄດ໋ ຂ້ອຍເມຍເລີຍນະ ນີ້ຢາກຊ່ອຍ. ລາວບໍ່ໄດ້ໃຫ້ຂ້ອຍເຮັດໄດ໋ກັບເຂົ້າກັບນ້ຳ ເມຍຂ້ອຍ ລາວແພງຂ້ອຍຄືຫຍັງ. ເຊັ່ນວ່າເຮັດນີ້ແມ່ນຮ້າຍໂລດ ຮ້າຍໂລດ. ປາດ ເລືອດເດ້ ເດືອດອີ່ຫຼີບໍ່ວຽງ. ເຫັນແນວລະບໍ່ ໃຫ້ຂ້ອຍປະໂລດໄດ໋. ເອີ ຖ້າເຮັດກັບເຂົ້າກັບນ້ຳນະ ໄລ່ໄປເລີຍ. ເອີ ຊ່ອຍນ້ອງແຕກ່ອນ. ເຈົ້າມັນໜ້າທີ່ຫາເງິນພຸ້ນລະ. ເອີ ຫາເງິນມາໃຫ້ລູກໃຫ້ເມຍພຸ້ນໃຊ້ລະ ເນາະ. ກັບເຂົ້ານີ້ຂ້ອຍຊິເຮັດເອງລະ. ເບິດນ້ຳມັນ ບໍ່ຈິດຂູດອີກແລ້ວ ເບິ່ງເຂົາເລີຍ. ວ່າໄປເນາະ. ເອົາດີແລ້ວ ເອົາ ຂ້ອຍບໍ່ໄດ້ເຮັດໄດ໋ກັບເຂົ້າຢູ່ເຮືອນຢູ່ຫຍັງນະ. ວ່າເຮັດບໍ່ເປັນກໍເຮັດເປັນຢູ່ ແຕ່ວ່າລາວໃຫ້ເຮັດ. ເວົ້າງ່າຍໆກໍບໍ່ແມ່ນໜ້າທີ່ນະເນາະ. ມັນບໍ່ແມ່ນໜ້າທີ່ເດ້ ເຮົາແບ່ງວຽກກັນເດ້. ບໍ່ຈິດ ຕ່າງຄົນ ຄົນຕ່າງເຮັດວຽກໃຜວຽກມັນເດ້ ເຮັດສະເພາະແຕ່ວ່າຍາມເມຍບໍ່ຢູ່ເທົ່ານັ້ນ. ແມ່ນໆ ເທື່ອຍາມເມຍບໍ່ຢູ່ເລີຍ ກໍເປັນລາບເປັນກ້ອຍນັ້ນ ສົມມຸດວ່າມັນ ເຮົາຢ້ານບໍ່ແຊບ ກໍເຮົາກໍເຮັດເອງແບບນີ້ ເພາະວ່າໂຕເຮົາຢ້ານບໍ່ແຊບ ໂຕຢ້ານບໍ່ແຊບໂຕນັ້ນເນາະ. ແມ່ນ ນອກນັ້ນເຂົາເຈົ້າເຮັດແຊບເບິດບໍ່? ແມ່ນ ແຊບເບິດ. ຍ້ອງເອົາແຫຼະເນາະ ບໍ່ແຊບ ບໍ່ແຊບ. ຈັ່ງໃດກໍຄັນວ່າເປັນຈັ່ງໃດກໍເມຍຂ້ອຍຊິເຫັນໃນຄລິບນີ້ແຫຼະສະບາດນີ້ ໃຊ້ຕະຫຼອດບາດ. ເຈົ້າຢ່າຊື້ເມືອກໍໄດ້ ບັກຫຸ່ງນະເນາະ ຄຳເຈົ້າຢ້ານລາວໃຊ້ ເຈົ້າຈັກນະ ຊື້ເມືອກໍເຈົ້າຂອງເຮັດຄືກັນຕິ. ແມ່ນ ຕະກີ້ນະ ນ້ອງຊິບອກວ່າຈິດ ຊື້ໂຕຕຳໂລດ ຊື້ໂຕຕຳໂລດເນາະ. ຢ່າ ໂອ້ຍ ເຮັດກໍເຈົ້າຕ້ອງເຮັດແບບຍຳເສັ້ນໃຫຍ່ໆ ຜ້າໂປະເອົາເດ້ ເຮັດເຄັມໆ ບາດລາວໃສ່ເທື່ອດຽວເທົ່ານັ້ນ. ບໍ່ ຊ່ອຍນ້ອງແຕກ່ອນ ພີ່ນ້ອງເອີຍ ບໍ່ເປັນຫຍັງດອກ. ເມືອເຮືອນກໍມີເຮັດໃຫ້ກິນຄືເກົ່າຫັ້ນແຫຼະ. ເມຍແພງຄືຫຍັງ ເຫັນວ່າຂີ້ຮ້າຍແບບນີ້ກໍໄດ້. ຂີ້ຮ້າຍແລ້ວຈັ່ງຊິເອົາເຈົ້າຊະ. ນັ້ນແຫຼະ ຈັ່ງວ່າເພິ່ນມັກຄົນຂີ້ຮ້າຍແບບນີ້ເດ້. ໄດ້ແລ້ວບໍ່? ຮຽບຮ້ອຍ ບັດນີ້ຢ່າຊະ ເນາະ. ດຽວມີຊິໃຊ້ ຖືວ່າຕຳໝາກຫຸ່ງຍັງດີທີ່ວ່າມັນເປັນອັນນ່າ ອາຫານສຸກແລ້ວເຮົາເອົາມາ ພີ່ນ້ອງເນາະ. ແມ່ນ ແຕ່ວ່າລໍຕຳໝາກຫຸ່ງເດີ ຊ່າງແປເດີ ໃຈເຢັນໆ ໃຈເຢັນ ຊ່າງແປເຮັດແລ້ວ 2 ທຸ່ມໜຶ່ງກິນ ປາດໂທ້ ຮຽບຮ້ອຍ. ເອົາອັນໃດແກ້ໄຂໄດ້ກ່ອນກໍແກ້ໄຂເບິ່ງກ່ອນ ຢູ່ຕຶ້ງເລີຍຕິ. ຕ່າງສະເໝືອຍເດ້ຊ່າງແປະ ລອງນ້ຳດຶກເລີຍບັດນີ້ ຕ່າງສະເໝືອຍ ຕ່າງສະເໝືອຍ. ບໍ່ໄດ້ກິນມື້ອື່ນໄດ້ ໄປກິນຢູ່ຫຼັງຫ້ອງນ້ຳພຸ້ນ. ເພິ່ນບໍ່ຄືນມາລວກເອງ. ນີ້ດອກ ພີ່ນ້ອງເອີຍເນາະ ພໍດີເດ້ ພໍດີ 12 ໂມງ 12 ໂມງ 11 ປາຍ ກໍ 12 ໂມງແຫຼະ ພໍດີ ໃຈຫຼໍ່ ໃຫ້ນ້ອງໆເພິ່ນຈັດແຈງ ກ້ວຍອັນຄືເຈົ້າເອົາມາໜ່ວຍຂຽວໆ ຍາວ ໆ ເອີຍ ກ້ວຍງາມມັນເດ້ ເນາະ ຂຽວ ມີວັນອັງຄານ ເອີ ຕົວນັ້ນ ພະຫັດ ມັນບໍ່ຄ່ອຍມີເລີຍນະ ງານເຮົາຫຼາຍນະ ມີໃນບ້ານ ໃນບ້ານເພິ່ນວ່າ ໄປຕະຫຼາດບໍ່ມື້ນີ້? ແມ່ນ ຕະຫຼາດນັດວັນອັງຄານ ມັນກໍເລີຍຢາກມາສວຍແດ່ພີ່ນ້ອງ ຂໍໂທດຂໍອະໄພຫຼາຍ ເພິ່ນມາແບບເປັນ ມີ ກ້ວຍທຳມະດາ ເອື້ອຍກໍບໍ່ໄດ້ເຊົາເນາະ ມາແຕ່ພຸ້ນ ມາຂາຍເຄື່ອງຢູ່ເຮືອນເນາະ. ແມ່ນ ເພື່ອຈະໄດ້ກິນ ບຸກຢູ່ ງານ ເຫັນເອື້ອຍ ເອົາແຕ່ເທື່ອລຸ້ນນັ້ນ ໄປສົ່ງຄຣີມພຸ້ນບໍ່ຈັກ ຢ້ານແມ່ນຜູ້ນັ້ນແຫຼະ ຜູ້ນັ້ນແຫຼະ ບໍ່ຈິດມີສອງເບິດ. ເອີ ເພິ່ນຜູ້ນັ້ນແຫຼະ ນັ່ງຢູ່ ແຕ່ຕອນນັ້ນແຫຼະ ຕອນນັ້ນແຫຼະ. ເອົາມາຫຼິ້ນນຳແດ່ເດີ. ເອີ ກຳລັງເບິ່ງ ແມ່ນໆ ກຳລັງເຂົ້າໂຮມພາ ໄກ່ໂຮມບັນດາປີ້ງເດີມື້ນີ້ເດີ. ບໍ່ ລືມບອກລາວວ່າ ລືມບອກລາວ ມີແຕ່ວ່າມື້ອື່ນບໍ່ຊື້ກໍໄດ້ ດຽວຊິມາແຕ່ເຊົ້າ ລາວຄິດວ່າບໍ່ຈິດບໍ່ມາບໍ່ມື້ນີ້ເນາະ. ຕຽມໄວ້ເລີຍຕິ ແລ້ວກໍຕິ. ເອົາ ໃສ່ລະບົບມາຄັບ ມາ ສາມາ ໂອເຄ ດຽວໃຫ້ນ້ອງແຕເດີ ນ້ອງແຕເດີ ຈັດການຖ້າເດີ ຈັດການເລີຍບາດນີ້ ຈັດການເລີຍ. ໄປ ພີ່ນ້ອງເອີຍເນາະ ຄລິບນີ້ກໍຄືຊິປະມານນີ້ແຫຼະ ທັງຫົວຄ່ຳກໍໄດ້.